ນີ້ນ້ອງພອຍເພິ່ນຜູກແຂນນັ້ນຮັບລົດ ແລ້ວກະລູກ ອ້າຍມາແຕ່ເມືອງໄທ ທ່ານຜູ້ຊົມ ອ້າຍມາແຕ່ເມືອງໄທ. ແບບວ່າເພິ່ນມາແຕ່ໄທນະ ເພິ່ນກະເຮັດມາຂໍແຂນຮັບຂວັນລູກຊາຍ ກ່ອນໄປກະເຮັດມັດແຂນສົ່ງ ກ່ອນໄປກະຜູກ ເຮົາເຄີຍເຫັນ ເຮົາເຄີຍເຫັນ ມາກະແມ່ນມັດແຂນຮັບ ເພາະວ່າເຮົາໄປບ່ອນອື່ນນີ້ ເຮົາບໍ່ຮູ້ຢູ່ແລ້ວວ່າຊິເປັນຕາຍຮ້າຍດີແບບໃດແມ່ນບໍ່? ຄືມື້ກີ້ນີ້ແຮງເດັກເນາະ ມີແຜ່ນດິນໄຫວອີກແມ່ນບໍ່? ແມ່ນ ນ້ຳຕາຕົກອະ ໂທຫາລູກບໍ່ໄດ້ ໂອ້ ໄຫ້ໂລດແລ້ວ. ແມ່ນໆໆໆ ມາຮອດເຫັນໜ້າກັນຈັ່ງວ່າຍັງໄດ໋. ອວຍພອນໄດ້ສຳພັນເນາະ ລ່ຳລວຍ ລ່ຳລວຍ ໃຫ້ຖືກຫວຍລວຍເບີ ສຸຂະພາບເຂັ້ມແຂງແຂງແຮງ. ເຄີຍ ຈັບກ່ອນເຄີຍ ມັດຜູ້ໃດແດ່ນີ້? ແມ່ນເບິດບໍ່? ເອົາ ດຽວຮ່ວມຊື້ເບຍກ່ອນໜ້ອຍໜຶ່ງ ຮ່ວມຊື້ເບຍກ່ອນໜ້ອຍໜຶ່ງເດີ ເອົາ ປະນີ້ເດີ. ອັນນີ້ຊະ ຊ່ອຍ ຊ່ອຍ ແຂນນະ ໃສ່ເບຍເດ້ ຫຼືວ່າເອົາບລັອງອະ ບລັອງກະໄດ້ ເບຍກະໄດ້ ບລັອງກະໄດ້ ເບຍກະໄດ້. ເພື່ອນນ້ອງພອຍເດີທ່ານຜູ້ຊົມ ນ້ອງພອຍ ໂອ້ຍ ຢ່າເວົ້າເປັນພາສາອັງກິດເດ້ພີ່ນ້ອງເອີຍ ອວຍພອນນີ້. ເອົາ ເຈົ້າບໍ່ຮູ້ຊັ້ນບໍ່? ຕາຍດອກ ກິນເບຍນັ້ນ. ເອົາ ເອົາ ມັດ ມັດ. ໄປຫາເງິນກະຈົນໄດ້ລົດໄດ້ລາງມາໃຫ້ພໍ່ໃຫ້ແມ່ ກະໃຫ້ຈົບໃຫ້ງາມແບບນີ້ຕະຫຼອດໄປ. ຂໍໃຫ້ເຈົ້າເປັນຫຼັກ ເປັນແກ່ນໃຫ້ພໍ່ໃຫ້ແມ່ ໃຫ້ນ້ອງໃຫ້ນຸ່ງຂອງເຈົ້າ ເປັນຫຼັກເປັນແກ່ນໃຫ້ເຈົ້າຢູ່ດີມີແຮງ ໃຫ້ມີຄວາມໝາຍ ຄຳຄູນ ຄຳຄູນ. ໄປເລີຍ ໄປເຈາະອອກມາຫາກິນແນ່. ຖືວ່ານີ້ຄືເປັນ ຮີດຄອງປະເພນີລາວ. ແຕ່ວ່າເພິ່ນ ຮັບຂວັນລູກຫຼານ ແຕ່ວ່າເພິ່ນເຮັດແບບນ້ອຍເດ້ທ່ານຜູ້ຊົມ ບໍ່ໄດ້ມີຜັກຂວັນໄປຫຍັງກັບເຂົາ ບໍ່ມີແບບວ່າຂັນເບັງວ່າຊັ້ນຊະ. ເຂົ້າອີກບໍ່ນີ້ ມີຈອກ ດຽວບໍ່ຢາກມັດປານໃດ. ເອົາ ຜູກແຂນຂ້ອຍອີກບໍ່ບາດນີ້? ໂອ້ ເອົາ ໂດຍ ໂດຍ ໂດຍ. ເອີ ແມ່ນ້ອງພອຍຜູກແຂນນະ. ໂອ້ຍ ເປັນນ້ອງຄືດຽວນີ້ແຫຼະ. ໂດຍ ໂດຍ ອ້າວ ສາທຸ. ແມ່ນ້ອງພອຍຜູກແຂນໃຫ້ເລີຍ. ບັນຍາກາດອົບອຸ່ນເນາະທ່ານຜູ້ຊົມ ບໍ່ໄດ້ພົບບັນຍາກາດແບບນີ້ດົນແລ້ວ ບ່າວຈ້ອຍ. ມີແຕ່ລ່ຳກັບລວຍຢູ່ດີມີແຮງເດີ. ຮະ ໄປ. ໂດຍ ໂດຍ ໂດຍ. ໜຶ່ງ ສອງ ສາມ ເຈັດ ແປດ ເກົ້າ ໃຫ້ມັດແຂນທຳມະດານີ້ເນາະ. ໂດຍ ໂອ້ຍ ພໍ່ນ້ອງພອຍຜູກແຂນ. ເຮົາມີສາຍພາຍຜູກແຂນ ໃຫ້ເພິ່ນດີ ໃຫ້ເພິ່ນດີ ເຂົາເຈັບຈະໄດ້ ພໍ່ນ້ອງພອຍເດີ ໃຫ້ຄ້ຳໃຫ້ຄູນ ໃຫ້ໝັ້ນໃຫ້ຍືນ ໃຫ້ໄດ້ຮັກໄດ້ຫອມເດີ. ສາທຸ ງານລາບລື່ນ ຍອດວິວປັງໆເນາະພໍ່ເນາະ. ລ່ຳລວຍ ເອີ ສາທຸ ພໍ່ນ້ອງພອຍ. ໂອ້ ລູກລົງໄປດັງແລ້ວແຫຼະ. ໂອ້ ບັນຍາກາດຕື່ນເຕັ້ນແບບອົບອຸ່ນອີ່ຫຼີທ່ານຜູ້ຊົມ ບໍ່ເຄີຍໄດ້ພົບພໍ້ງານແບບນີ້ຈັກເທື່ອ. ລ່ຳໃຫ້ລວຍເດີ ນາຍຮັກນາຍຫອມ ການງານລາບລື່ນ. ມານ້ອງພອຍມາບັດນີ້ ສາມໄອ້ນ້ອງເອີຍ. ຊິປະເບຍບໍ່ໄດ້ເລີຍເນາະ ປະບໍ່ໄດ້ເລີຍເບຍນີ້ເນາະ. ໄວ້ເຕີມເນັດໄປຊະເນາະ ບໍ່ເຕີມເທື່ອລະພັນ ເອົາເຕີມເປັນເດືອນ. ມາ ມາເລີຍ ເອົາ ມັດແຂນດອກ. ໂອ້ຍ ໂດຍ ເອົາແມ່ກັນຢ່າຜູກແຂນ ແຂນອ້າຍ. ຫຼາຍຄົນເຂົ້າໃຈຜິດວ່ານ້ອງພອຍ. ເບິ່ງແຍງເອື້ອຍນ້ອງ. ສາທຸ ຜູ້ນີ້ລະຜູ້ເບິ່ງພໍ່ເບິ່ງແມ່ລະເນາະ ເອົາຢູ່ດີມີແຮງເດີ 30 ປີເອົາ. ອ້າວ ເບິດຈອກ ໃຫ້ເປັນແມ່ຍ່າຂ້ອຍບໍ່ນີ້ເນາະ ເປັນແມ່ຍ່າບໍ່ ຜູ້ສາວຮອບສອງອັນນັ້ນກໍໄດ້ ຫາກໍເປັນເມື່ອກີ້ນີ້ແຫຼະ. ແມ່ ເຈົ້າແມ່ກິນຄຳເອີຍ ແລ້ວຮອບສາມເລີຍໄດ໋ ແມ່ ຮອບສາມເລີຍລະ ຮອບນີ້ກັນບໍ່ ເລື່ອງດຽວນີ້ແຫຼະ. ສາທຸ ສາທຸ ເພິ່ນໄດ້ຮັບແຕ່ຄຳອວຍພອນຫັ້ນ. ໂອ້ຍ ນ້ອງພອຍເຮັດແລ້ວ ຄືຊິມັກຂະໜາດ. ນ້ອງພອຍ ດຽວມັດແຂນໃຫ້ອ້າຍຈ້ອຍໄດ້ຈອກໜຶ່ງເຕັມໆ. FC ມາແຕ່ເຊໂປນ FC ມາແຕ່ເຊໂປນ ຜູ້ນີ້ແຫຼະກະເພາະດັນເລີຍບາດນີ້. ມີຣັງກະຕົກ ມີຕົກກະຣັງ ສະບາຍເອີຍ ໃຫ້ມາຣັງເຈຍແນ່ ເຈຍແນ່ ເອົາ ເຈຍແນ່ ນີ້ແຫຼະ ເອົາ ມັດແຂນໃຫ້ຈ້ອຍກ່ອນເນາະນີ້. ໂອ້ຍ ມາ ບໍ່ໃສ່ນ້ຳເບຍບໍ່ໄດ້ບໍ່ເຮີ້ຍ ບໍ່ໄດ້ ນີ້ໄດ້ຜິດຜີໄດ້ເຈົ້າ ເອົາເປັນໄດ້ ກົວຜິດກົດໝາຍ. ພອຍຜູກແຂນເອົາບໍ່ຈ້ອຍເນາະ FC ນ້ອງພອຍເດ້ ບໍ່ຈ້ອຍມາແຕ່ເຊໂປນ ຕາມມາຈົນຮອດບ້ານເນາະ. ຄືເລິກ ໄດ້ເຫັນແລ້ວ ມື້ນີ້ໄດ້ເຫັນ ໂຊກໝານລ່ຳລວຍເພິ່ນວ່າ ໄດ້ມາຢາມກັນອີກເລື້ອຍໆ. ເອົາ ງ່ອຍໄດ້ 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 ສາທຸ ງ່ອຍໄດ້ ງ່ອຍບໍ່ ງ່ອຍແລ້ວບໍ່ ກະເພາະຖາມຫາກັບບາດນີ້ແຫຼະເນາະ. ເອົາກ້ອງໄປກ່ອນຈັກໜ້ອຍໜຶ່ງ. ເພິ່ນມັກບຸນລອງເດັດພຸ້ນນະ. ບໍ່ລອງບໍ່ ບໍ່ລອງເດັດດອກ ບໍ່ລອງເດັດເພິ່ນມັກ. ເອົາ ມາຢ້ຽມຢາມ ໂອ້ ຂອບໃຈຫຼາຍ. ໂອ້ຍ ຈັກໜ້ອຍກໍມັດນ້ອງພອຍກັນເຮົາກັນເນາະ. ເອົາ ມາເຫັນຄັ້ງແລກກໍນ້ອງພອຍຜູກແຂນໃຫ້ແລ້ວເນາະ. ຖືວ່າໂຊກດີເດ້ນີ້ເນາະ. ແມ່ນ ບຸນວາສະໜາມີແລ້ວ ຈະໄດ້ມັດແຂນກັນ. ໂດຍ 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 ໂອ້ ໄດ້ມາແທ້ໆແລ້ວບາດນີ້ເຊີ ແມ່ກໍຜູກແຂນອີກ ພໍ່ເພິ່ນກໍຜູກແຂນອີກ. ໂອ້ຍ ຈອກໃຫຍ່ກວ່ານີ້ບໍ່ມີບໍ່ ໃຫ້ຕຽງຄຳນະ? ພໍແລ້ວ ຫາຜົວໃຫ້ຂ້ອຍແດ່ໄດ້ ຫາຜົວ ແຖວນີ້ກໍເອົາລະ ຕ້ອງໄປຫາພໍ່ຈ້ອຍເດີ ຕາມຫາຄູ່ນີ້ ຊ່ວງຫາກິນຜູ້ດຽວຂ້ອຍໄດ້ຫາບໍ່ຢາກກິນ ເວົ້າດັງໆເດີ. ກວ່າເກົ່າລະບໍ່ ເຮົາລືມອວຍພອນ ອວຍພອນໃຫ້ເພິ່ນວ່າ ຂະຫຍັນເຮັດຄລິບແດ່ ບ້ານດຽວເລີຍຊະ. ເດີ ໃຫ້ລ່ຳໃຫ້ລວຍ ລວຍແລ້ວ ດຽວນີ້ເພິ່ນກໍລວຍແລ້ວ ລວຍແລ້ວ ລວຍກວ່າເກົ່າອີກ ລວຍກວ່າເກົ່າອີກ ສຳເລັດເດີ. ໄກ່ເອົາຫຍັງມາໃສ່ແນ່ນອນ ໄດ້ເອົາເມືອເລີຍ ເອົາຕີນມາໃຫ້ເພິ່ນ. ເບິ່ງດູຕີນມັນນະ ໃຜເຄີຍເບິ່ງນະ. ເປັນດຳຈອກດຽວໜຶ່ງ ເປັນຫຍັງ ຢ່າເວົ້າ ບໍ່ເປັນຫຍັງ ໄອຈົນມິ່ງແລ້ວ. ເອົາ ຜູກໃຫ້ເພິ່ນ ຜູກໃຫ້ເພິ່ນ. ເຄີຍໜ້າດີ ເຄີຍໜ້າດີ ສາທຸ ຢູ່ດີມີແຮງ ມາເຄີຍໜ້າດີ ເອົາກ້ອງມາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເນາະ. ດຽວໄປຫຼົງຫຼັງໂຮມຊິມາລຳເລີຍເນາະ. ໄປຜູ້ມາແຕ່ໄທກັນ. ອ້າວ ໄປ ໄປ ບັນຍາກາດຂະໜາດອົບອຸ່ນ ອົບອຸ່ນ ນ້ອຍໆ ອົບອຸ່ນ ນ້ອຍໆ ແຕ່ອົບອຸ່ນ. ຂອງລາວ ຈັກອົບຈັກອົບ ໄປບໍ່ຮູ້ລະ ເຫື່ອແຕກໄປນີ້. ມາຮອດເຮືອນຮອດຊານແລ້ວ. ອ້າວ ເຈົ້າຄືບໍ່ນຸ່ງອັນນີ້ ຕາເວັນ ມາຖືກມື້ເລີຍເນາະ. ໂອ້ຍ ຕາຍລະ ຄົນມັນງາມເລີຍ ທີ່ຈິງລາວງາມກວ່າ ງາມດອກ ລະດັບດາລາພຸ້ນແຫຼະນີ້ນະ. ນີ້ ແມ່ນ້ອງພອຍ ແມ່ນ້ອງພອຍ ເອົາ ເອົາ FC ນຳມາແຕ່ເຊໂປນພຸ້ນໄດ໋ນີ້ໄດ໋ ຂີ່ລົດຈັກມາແຕ່ເຊໂປນພຸ້ນໄດ໋. ອ້າຍໄປເມ້ນຕະຫຼອດຍັງບໍ່ຈື່ນີ້ລະ. ສາ ມີແຮງ ຢູ່ນີ້ ບາຍບາຍ ບາຍບາຍ ໄປເລີຍ ໄກ່ ເສຍດາຍໄກ່ເດ້. ເຮັດໃຫ້ກິນບາດນີ້ ເອົາໄປແຕ່ງກິນໂລດ. ຜູກແຂນໃຫ້ນ້ອງພອຍເນາະ ພໍດີອ້າຍເພິ່ນມາຜູກແຂນເດີ ງາມ ງາມ ງາມ. ກິນໄດ້ເບຍດຶງໄດ້. ບໍ່ເປັນຈັ່ງໃດ ເປັນກິນມື້ນີ້. ເຂົ້າໃຈຢູ່ ເພິ່ນກໍມາເບິດນີ້. ເຂົາເຈົ້າວ່າ ຄັນຕັ້ງໃຈຟັງອີ່ຫຼີກໍຊິເຂົ້າໃຈໜ້ອຍໜຶ່ງ. ອ້າຍເພິ່ນໄປເຮັດງານຢູ່ກຸງເທບ ແລ້ວກໍມາເຮືອນມາຊານ ກໍຜູກຂໍ້ຕໍ່ແຂນຕ້ອນຮັບຂວັນເນາະ ຮັບສູ່ຮັບຂວັນຕາມປະເພນີລາວ. ກໍຄົນລາວເຮົາແນວນີ້ລະ. ສອງງາມນະ ຄັນຂຶ້ນຫົວຂໍ້ວ່າ ງານຜູກແຂນອາໄລທີ່ບ້ານນ້ອງພອຍ FC ເຂົ້າໃຈ. ແຕ່ວ່ານ້ອງພອຍບໍ່ໄດ້ສະຫຼະໂສດເດ້ເນາະ. ຍັງ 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 ຍັງ. ບໍ່ແມ່ນເດີ. ນ້ອງພອຍຜູກແຂນອ້າຍ ອ້າຍບໍ່ຢາກເມືອບ້ານນະ ອ້າຍບໍ່ຢາກ ອ້າຍບໍ່ຢາກເມືອເຊໂປນນະເດ້. ອັນເດ ແລ້ວບາດນີ້ເຮັດແນວໃດ ໄດ້ໄປຫາຫອຍແລ້ວບາດນີ້. ເອົາແລ້ວ ນັ້ນບໍ່ ຫາການຄຽດ. ໂອ້ ການກົບແຫຼະ. ມາຂາຍໄດ້ເນາະ. ມາຂາຍເນາະ. ມາຂາຍ ເອົາຕາມຊີວິດນ້ອງສາວເດ້. ແມ່ນໆໆ ກໍຊິປະມານນັ້ນແຫຼະ. ໂອ້ ງາມເນາະ ລາວນຸ່ງສິ້ນນຸ່ງນີ້ ຄັນນຸ່ງແຕ່ມື້ເວັນນີ້ແຮງງາມ. ແກະລົງເນາະ. ນັ້ນແຫຼະ ເຮົາບອກ ເອົາໄປ ໃຫ້ນຸ່ງສິ້ນເຮົາງາມ. ມັນຄືມືດແທ້. ເປີດແຟລດເນາະ ເປີດແຟລດເນາະ. ຄືຜູກຂໍ້ຕໍ່ແຂນນ້ອຍເນາະ ແບບບໍ່ໄດ້ມີຫຍັງແບບນັ້ນເນາະ ແບບບໍ່ມີໝໍສູດ ແລ້ວກໍ ບໍ່ ບໍ່ໃສ່. ແຖວນີ້ດີແລ້ວ ຍັງ ອັນຢູ່ນີ້ ຢູ່ຄຳມ່ວນນີ້ຍັງເປັນຮີດໄກ່ ແຕ່ວ່າຄັນຫຼັກຊາວນີ້ໝູເດ້. ອໍ ມີຫົວ ມີກົ້ນ ມີອີ່ຫຍັງຫັ້ນນະ. ໃຫ້ຮູ້ກັນນະ. ແລ້ວກໍຜູກແຂນກັນແລ້ວກໍບໍ່ໄດ້ມີການກິນຫຍັງນະເນາະ. ບໍ່ ບໍ່ໄດ້ຄ່າຫຍັງນັ້ນເລີຍ. ເພາະວ່ານັ້ນງານໃຫຍ່ກໍມີຄືກັນ. ໂອ້ ແຕ່ວ່າອັນນີ້ງານນ້ອຍເນາະ. ງານນ້ອຍ. ສວຍ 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 ສວຍ. ເອົາ 50 ລ້ານພິກເຊວໂລດລະ. ເຮັດໃດກໍງາມແຫຼະ ຄົນງາມເຮີ້ຍ. ເຮົາເປີດແຟລດຕາລາວຢາກມົວເນາະ. ເອົາແລ້ວ. ໄດ້ແລ້ວ ໄດ້ແລ້ວ ທາງພຸ້ນກະ ທາງພຸ້ນກະ ໂອ້ ຂອບໃຈຫຼາຍ ຂອບໃຈ. ສ່ຳນີ້ກໍເກງໃຈພໍແຮງແລ້ວ. ວ່າ ເກງໃຈຫຍັງ ມາກິນເນາະ. ດຽວຂາກັບມາຈັ່ງຊິພາທີມງານນີ້ມານຳສະເໜີໄປຫາການກົບການຂຽດເນາະ. ແມ່ນໆໆ. ລະດູນີ້ແຫຼະ ທີ່ວ່າ ນັບແຕ່ຫາໜໍ່ໄມ້ ນັບແຕ່ຫາໜໍ່ໄມ້. ຍາມນີ້ຫາເຫັດຫາອີ່ຫຍັງກໍຖືວ່າໄດ້ດີຢູ່ ພໍໄດ້ໃນຊ່ວງນີ້. ຢ່າຫ່າງແຫວໃສ່ຄືເກົ່າລະພໍລະ. ມັນຮີດ ມັນຮີດແລ້ວໃສ່ໃນນັ້ນ. ໂອ້ ຂອບໃຈເດີນ້ອງພອຍເດີ ຢູ່ດີມີແຮງ. ມື້ໜ້າຈະມາແວ່ມາຢາມກັນອີກເດີແມ່ເດີ ຢູ່ດີມີແຮງ. ໄປ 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 ຂອບໃຈ. ໂດຍ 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 ໂດຍ. ກາຍ 100 ຮອບແລ້ວຢູ່ນີ້ ບໍ່ໄດ້ແວ່ຈັກເທື່ອ. ນີ້ ຄັນບໍ່ແນມເບິ່ງດົນໆນີ້ບໍ່ເອີ້ນນີ້ນະ. ກິນກ່ອນນະ ໜ່ວຍກ່ອນ ໜ່ວຍ.